ຄຳວ່າລັກພູໃນວົງການຄຣິບໂຕ ທຸກຄົນອາດຈະຄິດວ່າ ອ້າວ ມັນກ່ຽວອີ່ຫຍັງກັບການດຶງຜ້າປູພື້ນອອກເນາະ? ຖ້າແປເນາະ ລັກພູນີ້ດຶງຜ້າປູພື້ນອອກໄດ໋. ຂ້ອຍໄປແປມາແລ້ວເນາະ ຫຼືວ່າທຸກຄົນແປແລ້ວມັນອອກມາຈັ່ງໃດ? ທີ່ຈິງທຸກຄົນ ຄຳວ່າລັກພູນີ້ເນາະ ມັນເປັນຮູບແບບໃນການສໍ້ໂກງ ຫຼືວ່າການຫຼອກເນາະ ໃນກໍລະນີທີ່ມີຄົນເນາະ ທີ່ຈະສ້າງໂປຣເຈັກຫຼຽນໃໝ່ຂຶ້ນມາເນາະ ແລະ ປັ່ນກະແສວ່າຊັ້ນຊະ ໃນຫຼຽນນີ້ນີ້ ໂອ້ ມີໂອກາດທີ່ຈະຂຶ້ນເນາະ ຫຼຽນ ໂອ້ ລາຄາມັນອາດຈະພຸ່ງຂຶ້ນຈາກ 10 ເປັນ 100 ເປັນພັນ ເປັນໝື່ນ ກໍວ່າກັນໄປເນາະ ແລະ ເຮັດໃຫ້ຄົນທີ່ເປັນແມງເມົານະ ຫຼົງເຊື່ອ ຫຼົງເຊື່ອວ່າ ໂອ້ ຫຼຽນນັ້ນນະ ມັນຊິຂຶ້ນອີ່ຫຼີ ກໍເລີຍມາ ຂ້ອຍທຸ່ມເງິນໃສ່ເລີຍເນາະ. ຫຼັງຈາກທີ່ທຸ່ມເງິນໃສ່ແລ້ວເນາະ ຜູ້ທີ່ສ້າງໂປຣເຈັກເນາະ ຜູ້ທີ່ສ້າງຫຼຽນນັ້ນນະ ເທຂາຍ ເຮັດໃຫ້ລາຄາຫຼຽນນະ ວູບລົງມາບາດດຽວ. ຄົນທີ່ເຂົ້າມານີ້ເປັນແມງເມົາເນາະ ເອົາເງິນເຂົ້າໄປຊື້ຫຼຽນນັ້ນ ລົ້ມລົງໄປທຸກຄົນເນາະ ແບບບໍ່ທັນຕັ້ງໂຕ. ອັນນັ້ນແຫຼະ ເຂົາຈຶ່ງເອີ້ນວ່າ ການດຶງຜ້າປູພື້ນອອກເນາະ ລັກພູເນາະ ມັນເປັນຄຳປຽບເປີຍວ່າຊັ້ນຊະເນາະ ໃນການສໍ້ໂກງໃນຮູບແບບຄຣິບໂຕເຄີເຣນຊີ ຫຼືວ່າດີຟາຍເນາະ Decentralized Finance ທຸກຄົນເນາະ. ກະແນ່ນອນ ຢູ່ໃສທຸກຄົນ ຄັນວ່າເຮົາບໍ່ມີຄວາມຮູ້ ເຮົາໄປລົງທຶນແບບມົ້ວຊົ່ວເນາະ ຟັງແຕ່ຄົນອື່ນເວົ້າ ໂອ້ ມັນດີ ມັນຈັ່ງຊັ້ນຈັ່ງຊີ້ ກຽມໂຕໂລດເນາະ. ຄັນໄປລົງທຶນໂດຍເຮົາບໍ່ມີຂໍ້ມູນເອງ ເຮົາບໍ່ຕັດສິນໃຈດ້ວຍຕົນເອງເນາະ ເຫັນແຕ່ກະແສວ່າ ໂອ້ ມັນຊິຂຶ້ນເນາະ ເຫັນ ໂອ້ ມັນຊິຂຶ້ນ ມັນຊິຂຶ້ນເນາະ ໄປເອົາມາລະຖືກເຂົາຫຼອກກໍມີເນາະ. ນັ້ນແຫຼະ ເຂົາຈະເອີ້ນວ່າລັກພູ ທຸກຄົນເນາະ. ສຳລັບຄຳນີ້ກະຮຽນຮູ້ໄວ້ມື້ລະໜ້ອຍເນາະ ສຳລັບສັບກ່ຽວກັບຄຣິບໂຕເຄີເຣນຊີເນາະ. ຂ້ອຍເອງກະຍັງບໍ່ທັນໄດ້ສຶກສາຮຽນຮູ້ອີ່ຫຍັງຈົນເຖິງການແບບເຈາະເລິກອີ່ຫຍັງດອກ ຂ້ອຍກະຍັງເປັນມືໃໝ່ຄືກັນເນາະ ໃນວົງການຄຣິບໂຕເຄີເຣນຊີເນາະ. ຂ້ອຍກະພະຍາຍາມສຶກສາຫາຄວາມຮູ້ຢູ່ເລື້ອຍໆເນາະ. ຄັນຕົວໃດທີ່ທຸກຄົນເນາະ ສົນໃຈເນາະ ຢາກຮູ້ຫຍັງກໍລອງຄອມເມັນກັນມາເບິ່ງທຸກຄົນເນາະ. ຂ້ອຍກະຍິນດີເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ມື້ນີ້ເຮົາກະໄດ້ຮູ້ຈັກໄປແລ້ວຄຳໜຶ່ງເນາະ ກໍຄືລັກພູເນາະ ກໍຄືຮູບແບບການສໍ້ໂກງ ການຫຼອກລວງໃນຄຣິບໂຕເຄີເຣນຊີເນາະ. ກໍລະນີແບບເຂົາປັ່ນຫຼຽນຂຶ້ນມາຫັ້ນນະເນາະ ປັ່ນກະແສຊື່ໆເດີທຸກຄົນເດີ. ໂອເຄ ທຸກໆການລົງທຶນມີຄວາມສ່ຽງເນາະ. ຄຳວ່າຢາກລົງທຶນໃນຄຣິບໂຕເຄີເຣນຊີໃຫ້ມີຄວາມສ່ຽງສູງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນເດີທຸກຄົນເດີ.